ເອົາ ຍົກແລ້ວໄດ໋ພີ່ນ້ອງເອີຍ. ເບິ່ງ ດຽວຊິຍົກຊ່ອຍເພິ່ນກ່ອນເນາະພີ່ນ້ອງ. ໄປຍົກຊ່ອຍເພິ່ນກ່ອນນະພີ່ນ້ອງ ຊ່ອຍມືກັນ ຊ່ອຍກັນຄົນລະແຂ້ງຄົນລະຂາ. ຍົກຕິດເສົາໃສ່ຫົວ ເດີ ເດີ. ໂອ້ ລົງເລີຍ. ໂອ້ ຄ້ຳຄູນ ຄ້ຳຄູນອີກແລ້ວ. ອັນເດ້ ໂອ້ຍ ຈຶກຈັກພຽງຄັກບາດນີ້. ໂອ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະທາງຊ່າງເພິ່ນກະມາເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ເຊິ່ງມື້ເຊົ້ານີ້ທາງເພິ່ນກະມາແລ້ວ ແຕ່ວ່າທາງເຮົາຫັ້ນບໍ່ໄດ້ຢູ່ເນາະພີ່ນ້ອງ. ແລະທີນີ້ບ່າວແອນກໍເລີຍໂທຫາເພິ່ນເນາະພີ່ນ້ອງ ເພິ່ນກະນີ້ແຫຼະມາເຮັດຢູ່ຂ້າງຫຼັງບ່າວແອນເປັນທີ່ລຽບຮ້ອຍເນາະ. FC ຫຼາຍໆຄົນກໍວ່າ ໂອ້ ບໍ່ຢາກໃຫ້ເຮັດເດ້ບ່າວແອນເອີຍ ເສຍດາຍໄມ້ເນາະພີ່ນ້ອງ. ກໍຄືມັນເປັນຈຸດປະສົງຂອງຜູ້ໃຫຍ່ເພິ່ນເນາະພີ່ນ້ອງ ຢາກໃຫ້ຊ່ວຍໃນອັນຕອນນີ້ນະພີ່ນ້ອງເນາະ. ດຽວກະຖ້າວ່າມີງົບປະມານເຮັດຕໍ່ໄປ ເຮົາກໍອາດຈະຊ່ວຍໃນຕອນຕໍ່ໄປນະພີ່ນ້ອງເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນທັງພໍ່ຊາ ກອງມະນີເນາະພີ່ນ້ອງ ແລະກະທັງເອື້ອຍນົກນຳແດ່ເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ປີໃໝ່ນີ້ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ອາຍຸໝັ້ນຂວັນຍືນ ເດີນທາງຕະຫຼອດປອດໄພ ໜ້າທີ່ການງານກໍຂໍໃຫ້ລ່ຳໃຫ້ລວຍໃຫ້ລຸ້ງໃຫ້ໄດ້ເນາະພີ່ນ້ອງເນາະ. ແຕ່ສິ່ງສຳຄັນກໍຂໍອາຍຸໝັ້ນຂວັນຍືນໃຫ້ພີ່ນ້ອງເນາະ. ອາຍຸໝັ້ນຂວັນຍືນ ແຂງແຮງ ແຂງແຮງ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນແຫຼະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກໍຈະພາພໍ່ແມ່ພີ່ນ້ອງ FC ໄປເບິ່ງເລີຍເນາະພີ່ນ້ອງ ວ່າຊ່າງລຸ້ນນີ້ກັບລຸ້ນກ່ອນຊິຕ່າງກັນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເຊິ່ງແມ່ນວ່າບ່າວແອນຊື້ໄມ້ນີ້ກໍມີແຕ່ອັນໄມ້ງາມໆເລີຍເນາະພີ່ນ້ອງ ແບບວ່າເອົາໃຫ້ມັນງາມໆ ເບິ່ງແລ້ວສະອາດຫູສະອາດຕາເນາະພີ່ນ້ອງ. ບໍ່ແມ່ນວ່າຊິເຮັດໃຫ້ມັນແລ້ວມືປຸບປັບປຸບປັບລະລິຍາເນາະພີ່ນ້ອງເນາະ. ໃນເມື່ອເພິ່ນເຮັດມາແລ້ວກໍເຮັດໃຫ້ມັນດີສຸດໆ ບໍ່ແມ່ນວ່າຊິເຮັດໃຫ້ມັນແລ້ວມື ແລ້ວກະຊິຢ່າຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ກໍເຮັດໃຫ້ມັນດີສົມກັບເພິ່ນທີ່ຢາກຊ່ອຍມາເນາະພີ່ນ້ອງເນາະ. ກະຊັ້ນກະບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ໄປເບິ່ງກ່ອນເນາະພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ທາງຊ່າງເພິ່ນກະມາເປັນທີ່ລຽບຮ້ອຍແລ້ວ. ໂອ້ ເສົາກໍມີແຕ່ເສົາງາມໆເນາະພີ່ນ້ອງ. ນີ້ເດ້ ໄມ້ແດງເນາະພີ່ນ້ອງ. ດຽວກໍຊິຈ່າຍເງິນຄ່າເສົາໃຫ້ເພິ່ນກ່ອນ ເພາະວ່າຍັງບໍ່ທັນຈ່າຍໄດ້ຄ່າເສົານີ້ເນາະ. ຈະສ້າງຫຼຸບໄດ້ຈັກໜ່ອຍເນາະ. ນີ້ແຫຼະ ໜ້າຊິແລ້ວຢູ່ເນາະ ມື້ນີ້ເນາະພໍ່ເນາະ. ແລ້ວ ເຮັດກໍແລ້ວ ແລ້ວທ່ຽງເນາະ. ເສົາມີແຕ່ເສົາງາມເດ້ພີ່ນ້ອງເອີຍ ເສົາໄມ້ແດງເລີຍ. ນີ້ເດ້ ດຽວຈະໄປປ່ຽນສັງກະສີກ່ອນເນາະພີ່ນ້ອງ ມັນສັ້ນ. ທີແລກໆຄິດວ່າ 12 ຟຸດ ມັນຍາວໂພດ ບາດນີ້ມັນປົກກະຕິ ອັນນີ້ມັນຕ້ອງ 3 ແມັດເນາະພີ່ນ້ອງ. ຊາທີ່ບ່າວແອນເຄີຍເຫັນສັງກະສີນີ້ 3 ແມັດປາຍ ແຕ່ອັນນີ້ໄດ້ຮອດແຕ່ 2 ແມັດ 90 ສະແດງວ່າລົດງົບປະມານລົງຫຼາຍອີ່ຫຼີ ຄົນຄູ່ມື້ນີ້ ກິນງົບປະມານອີ່ຫຼີນີ້. ແຕ່ເກົ່າມັນຕ້ອງ 3 ແມັດປາຍເນາະ. 3 ແມັດ 10 3 ແມັດ 10 ແລະ 12 ຟຸດມັນຕົກຢູ່ 4 ແມັດ ອັນນີ້ບໍ່ຮອດ. ແບບດີໂດຫັ້ນແລ້ວ ຕະກີ້ດີໂດ 1000 ບັກໃຫຍ່ ປ່ອງໃຫຍ່ເນາະ. ຄູ່ມື້ນີ້ປ່ອງນ້ອຍໆໜຶ່ງ ອັນນີ້ 3000 ກໍນ້ອຍໆ. ຕິດເລີຍ ແມ່ນແຫຼະ ຕິດເລີຍລະໄດ໋. ນີ້ເພິ່ນກໍມີແນວບາກ ກໍສະບາຍຢູ່ເນາະພີ່ນ້ອງ. ມື້ນີ້ຈັ່ງວ່າທາງທັນສະໄໝເນາະພີ່ນ້ອງ. ອັນນີ້ ລວດເລັວທັນໃຈ. ອັນເດ ແລ້ວລະບໍ່ບັດນີ້ຮະ? ຕັ້ງເສົາຂຶ້ນແມ່ນຕອກປົກເປັກປົກເປັກເລີຍເນາະ. ແມ່ນແລ້ວ ໄປປ່ຽນສັງກະສີບໍ່ ເພິ່ນບໍ່ໃຫ້ປ່ຽນ ຫຼຸບເລີຍເນາະ. ເອົ້າ ພີ່ນ້ອງເອີຍ ຊ່າງເພິ່ນກະລົງມືເຮັດເປັນທີ່ຮຽບຮ້ອຍແລ້ວໄດ໋. ນີ້ເດ້ ເສົາກະງາມຂະໜາດເນາະພີ່ນ້ອງ. ບ່າວແອນເອົາແຕ່ໄມ້ງາມໆເລີຍ ເສົາກະງາມ ໄມ້ກະງາມເນາະພີ່ນ້ອງ. ສັງກະສີມື້ກີ້ນີ້ ເອົາມາແທກເບິ່ງ ມັນໄດ້ ມັນບໍ່ຮອດ 3 ແມັດນະພີ່ນ້ອງ 10 ຟຸດ ມັນບໍ່ຮອດ 3 ແມັດ. ບ່າວແອນກໍເລີຍເອົາໄປປ່ຽນ ແລ້ວກໍເຕີມເງິນເພິ່ນ ເອົາໂຕ 12 ຟຸດເລີຍນະພີ່ນ້ອງ ຍາວສຸດເນາະພີ່ນ້ອງ. ນີ້ແຫຼະ ເຮືອນຊານລ້ານແປດຂອງນ້ອງອາເບີຍກໍເພິ່ນໜ້າຈະນີ້ ເພິ່ນກໍຊິຕໍ່ອອກມາ ກໍຈະໄດ້ປະມານນີ້ແຫຼະນະພີ່ນ້ອງເນາະ. ນັ້ນເດ ເພິ່ນກໍຊິໃສ່ໄມ້ແລ້ວເດ້. ນີ້ເດ້ ເພິ່ນຊິໃສ່ເສົາຂະໜາບແລ້ວໄດ໋ເນາະພີ່ນ້ອງ. ກໍໜ້າຈະແລ້ວແຫຼະມື້ນີ້ເນາະພີ່ນ້ອງເນາະ. ເພິ່ນກໍມີເຄື່ອງຈັກສະຕິງປາດໄປເລີຍພີ່ນ້ອງເອີຍ. ເພິ່ນແບບເອົາແບບມັນລວດເລັວເລີຍນະ. ຄືໄມ້ທາງເຮົາກໍຈະບໍ່ໄດ້ຕັດເນາະພີ່ນ້ອງ ກໍມີແຕ່ວ່າໃຫ້ມັນໃຫຍ່ເລີຍ. ຄືວ່າຕະປູຊື້ມາເປັນໂລພຸ້ນໄດ໋ຫວານີ້ໄດ໋. ພີ່ນ້ອງເອີຍ ນີ້ແຫຼະ ມັນກໍຈະປະກອບເລີຍ. ໜ້າຈະແລ້ວຢູ່ມື້ນີ້. ຊ່າງອັນນີ້ກໍລະອຽດກວ່າຊ່າງຜູ້ນີ້ຢູ່ພີ່ນ້ອງ. ເບິ່ງການບາກເສົານີ້ນະ ມັນບາກເສົານີ້ພໍດີແປັບເລີຍນີ້. ແຕ່ວ່າຊ່າງລຸ້ນກ່ອນບາກເສົາກໍຈະປະມານນີ້ເນາະພີ່ນ້ອງ. ນີ້ມັນຈະປະມານນີ້. ນີ້ແຫຼະ ກໍຈະເປັນໂຄງສ້າງເປັນຮູບເປັນຮ່າງແຫຼະມື້ນີ້. ບິດມາທາງນີ້ ດຶງມາທາງນີ້. ເອົາ ພີ່ນ້ອງ ຕະປູເດີ ຕະປູເລີຍ. ເອົາຕະປູດຶງ ຍັງບໍ່ໄດ້. ຮະ? ຍັງບໍ່ໄດ້ບິດຢູ່. ຍັງບິດບໍ່? ເບິ່ງ ເອົາ ຟັງດູເອົາ. ນີ້ນະພີ່ນ້ອງ ດຽວກໍຈະເປັນຮູບເປັນຮ່າງແລ້ວຕໍ່ໄປນີ້ເນາະພີ່ນ້ອງ. ມີແຕ່ເສົາງາມໆເນາະ ໄມ້ກໍງາມ ຄົນຊ່າງມາກໍຫຼໍ່ເນາະພີ່ນ້ອງ. ເອົາແຕ່ແນວງາມນະ ບໍ່ເຮັດໃຫ້ມັນແລ້ວມືບໍ່ລຸ້ມບໍ່ລວຍເນາະພີ່ນ້ອງ. ໃນເມື່ອເພິ່ນມອບງານມາແລ້ວກໍເອົາແຕ່ໂຕທີ່ມັນດີໆເນາະພີ່ນ້ອງ. ມັນດີແລ້ວແຫຼະ ມີແຕ່ຍໍບາດນີ້ເນາະ. ຂຸດຂຸມກ່ອນເນາະ. ເດີ ເດີ ແທກເບິ່ງດູບາດນີ້ ຍາວສຸດໄດ໋ບາດນີ້ນະ ຍາວສຸດໄດ້ 12 ນີ້ເນາະ. 3 ແມັດ 60 3 ແມັດ 60 ກໍ 3 ແມັດ ເອົາ 3 ແມັດເທົ່າໃດ? 3 ແມັດພໍດີ 3 ແມັດ ຄອດມັນ 50 ເຊັນເນາະ. 3 ແມັດ ລົດລົງມາຢູ່. ໃຫ້ປ່ຽນຕົງສີເນາະ. 2 ແມັດ 3 ແມັດບໍ່ນີ້? ກວ້າງຢູ່ບໍ່ນີ້ເນາະພີ່ນ້ອງ ກໍອອກ 3 ແມັດ 3 ແມັດເຂົ້າໄປ. 3 ແມັດຂ້າງໃນບໍ່? ແມ່ນ. ນີ້ແຫຼະນຳພີ່ນ້ອງ ເພິ່ນກໍອາດຈະໄມ້ຂະໜາບອອກມາພີ້. ສົາໃຫຍ່ໂຕນີ້. ເນາະພີ່ນ້ອງ ມື້ນີ້ກໍໜ້າຈະແລ້ວ ທາງພໍ່ເພິ່ນວ່າແລ້ວ. ສ້າງລວດເລັວໄດ້ ບໍ່ເອົາໄດ້ສ້າງຊ້າໆເນາະພີ່ນ້ອງ. ທາງກວ້າງ ທາງກວ້າງທາງນີ້ຈັກໄດ້ເທົ່າໃດ ຮອດບໍ່ 2 ແມັດ 2 ແມັດ 70 ເອີ 2 ແມັດ 70 ນີ້ເນາະ. ແລ້ວແຕ່ 2 ແມັດ 70 ບໍ່ໄດ້ 3 ແມັດເນາະ. ຖືວ່າກວ້າງເຕີບຢູ່. ພໍໄດ້ເອົາລົດເອົາລາງມາຈອດ. ຊ່າງລຸ້ນກ່ອນເພິ່ນບໍ່ໄດ້ໃຊ້ແມັດໃດ ຂຸດເລີຍ ຂຸດເລີຍ. ນີ້ເອົາອອກໄດ້ນະ ຕົວນີ້ມັນຊິຫຍັບເຂົ້າໄດ້ ມັນຈັກອຽງເຂົ້າໃນເນາະ. ເອີ ຫຍັບອອກມານອກພີ້ກໍໄດ້. ບໍ່ ຫຍັບມາລຸ່ມໆພີ້ ເພາະວ່າເສົາມັນ ບໍ່ເອົາຕົວນັ້ນ ບໍ່ແນ່ ແນ່ຕົວມັນສືບຢູ່ ບໍ່ເອົາກໍໄດ້ຕົວນັ້ນ. ເພາະວ່າເພິ່ນບໍ່ໄດ້ໃຊ້ແມັດ ມັນຕີມັນອອກນອກ. ແມ່ນ ເອົາຕົວນີ້ເປັນເກນເລີຍ. ປະວາງນີ້ ນີ້ເລີຍ ສອງຂຸມໜຶ່ງເນາະ. ຕົ້ມຕິດເນາະ ມັນໃຫ້ຈະຕັດ ບໍ່ໄດ້ຕັດແລ້ວບໍ່ໄມ້ນະ ບໍ່ໄດ້ຕັດ ຕັດລົງຫຼັງເລີຍ. ເບິ່ງຊັ້ນນີ້ ພໍດີເລີຍນະ ແຕ່ບໍ່ໄດ້ຕັດເລີຍ. ກະຢ່າມັນເປັນຄອນອອກມາ ມັນຈັ່ງ ກິນນ້ຳກ່ອນ. ອັນເດ້ນ້ຳເດີ. ຕັດໄປຕົວນີ້ ກະຕັດ ກະບໍ່ແລ້ວ ບໍ່ແລ້ວກະຈັ່ງຕັດ ເອົາຂຶ້ນລອງເບິ່ງ ຖ້າມັນຄືກະເອົາເລີຍຫັ້ນນະ. ຄັນແບບວ່າມັນກົມກືນກັນ ແບບມັນກິນກັນຫັ້ນນະ ມັນກະເອົາເລີຍ. ຄັນວ່າມັນ ແມັດ ມັນບໍ່ເຖິງເລີຍ 2 ແມັດລືມໄປ. ນີ້ໆ ແມັດ ຄັນວ່າມັນໃຫຍ່ກະຈັ່ງຕັດ. ແຕ່ວ່າມັນບໍ່ສູງ ຢືນເທິງເລີຍ. ນີ້ແຫຼະ ນ້ອງພີ່ນ້ອງລົງມືທຳແຫຼະ. ຖືກຕ້ອງ 2 ແມັດ 70. ພໍດີເປະເນາະ. ເອົາເສົາຂຶ້ນບໍ່ໄດ້ຍາກເດ້ ເອົາເສົາຂຶ້ນແລ້ວນີ້ກໍກາດໄຖ ກາດໄຖແລ້ວນີ້ເນາະ. ຍາກແຕ່ນຳເສົາຊື່ໆເດ້ນີ້. ໂອ້ຍ ຕົວໜຶ່ງ ເຫຼືອເຟືອຊັ້ນກໍໄດ້. ໄມ້ນີ້ເຫຼືອບໍ່ ເຈົ້າວ່ານີ້ນະ? ເຫຼືອກໍພໍດີແຫຼະ ເຮັດເຊັ່ນມັນເລີຍ. ເທື່ອໜ້າກໍຊິສ້າງນຳອ້າຍລາວອີກແຫຼະ ຖ້າມີໂຄງການເຮັດໄປຕໍ່ນີ້ ເພາະວ່າລວດເລັວທັນໃຈດີ. ວ່າໄດ້ຊ່າງຫວຽດເດ້. ເອີ ຊ່າງຫວຽດເນາະ ຊ່າງຫວຽດ. ຂຸດຕົວນີ້ ຂຸດຂຸມນີ້ກໍໄດ້ຕັ້ງແລ້ວເດ້ນີ້. ເອີ ຖ້າຈະໃສ່ເປີເຊັນກໍໄດ້ມຸງແລ້ວເດ້. ເອີ ເອົາລະ ຕອນນີ້ຊິແນວແລ້ວ. ຕົວນີ້ຫາເອົາໄມ້ກາດເອົາເລີຍບໍ່ ຕົວທາງເທິງນີ້? ບໍ່ ຕີຕົວນີ້ ເອີ ຕີແປະນີ້ ເອີ ເສົາຕົວນັ້ນ ເອີ ລົງເລີຍບາດນີ້ ລົງສາມເສັ້ນ. ເອີ ຢ້ານວ່າເອົາໄມ້ກາດ ກາດກາງ ບໍ່ໄດ້ກາດກໍໄດ້ບໍ່? ກາດ ກາດ ກາດຕົວນີ້ ຕີຕົວນີ້ມາໃສ່ນີ້. ເອີ ເປັນປະຕູນີ້ປິດໄດ້ບາດນີ້. ເອີ ເອີ ປະຕູໄດ້ອອກເດ້. ແມ່ນແລ້ວ ອອກ ຄິດວ່າເອົາກາດໄມ້ໄປຊິ ແລ້ວໃສ່ໄປຊິ ບໍ່ກາດກໍໄດ້ເນາະ. ແມ່ນ ແມ່ນ ນັ້ນແຫຼະ ໄດ້ໃຊ່ບໍ່? ແມ່ນ. ໂອ້ ຕົວນັ້ນເອົາອອກເລີຍກໍໄດ້. ຕົວນັ້ນ 55 ປະມານ ເພາະວ່າດິນຕົວນີ້ຊິສູງກວ່ານະ. ເພິ່ນໃຊ້ແມັດໄດ້ພີ່ນ້ອງເອີຍ ຂຸດອັນນີ້ກໍໄດ້ ເພິ່ນຈະບໍ່ໃຫ້ມັນສູງຕ່ຳເລີຍນະ ເພິ່ນຈະໃຫ້ມັນງາມໆ ແບບວ່າໃຫ້ FC ເຮົາສົນໃຈເລີຍ ສ້າງລອບນີ້ເນາະ. ເບົາຫຼ້າເອົາອອກໄດ້ນີ້ລະວ່າ ຄຳ ເຮົາມີແຕ່ເຮັດປະຕູຂ້າງນອກເນາະ ເຮັດປະຕູຢູ່ພີ້ແຫຼະ. ເອີ ປະຕູບ່ອນດຽວ ເຮັດປະຕູບ່ອນດຽວ ເພາະວ່າມັນຄາຢູ່ແລ້ວ ມັນຄາເກີຍ. ຖືກຕ້ອງ ເອົາອອກເລີຍ. ແລ້ວກໍມາເຮັດບ່ອນນີ້ບ່ອນດຽວເນາະພີ່ນ້ອງ ມັນຈັ່ງສະດວກສະບາຍ ກໍເຮັດແໜ້ນໆເລີຍ. ກະເອົາປະຕູອອກເນາະພີ່ນ້ອງ ບາດນີ້ ປະຕູກະສ້າງລຸ້ນກ່ອນໄດ໋ນີ້. ໂອເຄ ມາອອກແລ້ວເນາະ. ໂອ້ ສະຖານະການຂອງທາງເຮົາເວີຍພີ່ນ້ອງເອີຍ ຕອນນີ້ກະ ນີ້ແຫຼະ ຊິໄດ້ເຮັດທາງອັນເຮືອນເກາະມາອີກພີ່ນ້ອງເອີຍ ເຮືອນຄົວຂອງເຮົາເວີຍ. ນີ້ມ້າງອອກແລ້ວເນາະພີ່ນ້ອງ ກະເກືອບປະມານນີ້ແຫຼະ ຫຼັງຈາກທີ່ເຮົາມ້າງອອກ ຄືວ່າສ້າງຂຶ້ນມາເປັນທີ່ຮຽບຮ້ອຍ ເວລາກະຊິໄດ້ສົມທົບນຳແມ່ນ ເອົ້າ ນີ້ເດ້ ຍາໝໍ້ຈໍຈັນເຂົ້າມາແລ້ວໄດ໋ບາດນີ້ພີ່ນ້ອງເອີຍ ໃກ້ແລ້ວເລີຍໄດ໋ບາດນີ້. ນັ້ນເດ້ ໄວລວດເລັວທັນໃຈ ຊ່າງຫວຽດພໍລາວວ່າ ຊ່າງຫວຽດໄດ໋ລາວວ່າ ເໝືອນຊ່າງລາວລາວວ່າ ຊ່າງລາວມັນຊັກຊ້າ ແມ່ນ ແບບວ່າເລື່ອງແບບລົມພົງລົມພັດ ບາງຄົນວ່າ ໂອ້ຍ ຢ້ານລົມພັດມາ ແມ່ນ ບາງຄົນຢ້ານມັນໄປ ເພິ່ນວ່າມັນບໍ່ມີຕົວຍຶດ. ແມ່ນ ແມ່ນ ນີ້ແຫຼະນີ້ ໂດຍ ໂດຍ ບາງຄົນກໍໃຫ້ເກາະມາອີກ ແຕ່ວ່າບາງເທື່ອ ບາງເທື່ອກໍງົບເຮົາກໍບໍ່ຫຼາຍນະ ຕ້ອງຂໍໂທດຂໍອະໄພນຳເດີ. ນີ້ແຫຼະເນາະພີ່ນ້ອງ ຄືແບບວ່າເປັນປະເພດເຮືອນໃຫຍ່ເນາະພີ່ນ້ອງເນາະ ອັນນັ້ນກະໃຜທີ່ຢາກຊ່ອຍນ້ອງເພິ່ນກໍຍິນດີພີ່ນ້ອງເນາະ ຍິນດີ ເກົ່າຄືເດີມເນາະ ນ້ອງເພິ່ນກໍບໍ່ມີ ໄວ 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 ສົມຊ່າງຫວຽດອີ່ຫຼີນີ້. ເອົາບຸນເອົາທານນຳກັນເນາະ ອັນດີ ຫຼັງຈາກນັ້ນກໍເອົາເສົາຕົວນີ້ຂຶ້ນໄດ້ບັດນີ້ພີ່ນ້ອງ ມີແຕ່ວ່າເພິ່ນ ທາງອ້າຍເພິ່ນຂຸດແລ້ວກໍເອົາຂຶ້ນນີ້ກໍ ໂອ້ ຖືວ່າແລ້ວແລ້ວຕາໜ້ອຍ. ລຸ້ນກ່ອນເພິ່ນບໍ່ໄດ້ໃຊ້ແມັດເນາະ ມັນຢາກຕ່ຳລົງທາງນີ້. ແມ່ນ ຢາກຕ່ຳ ຖ້າທີ່ບໍ່ແອນແນເບິ່ງ ບໍ່ແອນກໍຍັງຮູ້ຈັກ ແຕ່ວ່າຊ່າງລຸ້ນກ່ອນເພິ່ນອາໄສເອົາຕາແນເລີຍນະພີ່ນ້ອງ ຄືເພິ່ນເຮັດເພິ່ນກໍບໍ່ໄດ້ດຶງແມັດໄດ໋ ເພິ່ນວ່າເພິ່ນແນແມ່ນແລ້ວເນາະພີ່ນ້ອງ. ມັນບໍ່ສ່ຳແມັດໄດ໋ ຂະໜາດບ່າວແອນເຄີຍກໍ່ອິດບລັອກຕ່ຳໆ ບ່າວແອນບໍ່ໃສ່ແມັດ ຄືວ່າແນຊື່ ບັດພໍແລ້ວບັດງົດໄປງົດມາ ບັດໃສ່ພຽກໂລດ ໂອ້ ຊື່ຈິດ ຄິດວ່າມັນຕ່ຳກວ່າເຮົາແລ້ວບໍ່ໄດ້ໃສ່ພຽກຫັ້ນ ເພາະວ່າຄືງູກິນຂຽດນີ້ ເອົ້າ ເດ້ງເຂົ້າເດ້ງອອກ. ນີ້ແຫຼະເນາະພີ່ນ້ອງ ເຄື່ອງມືເພິ່ນກະໂຕຊອຍຈັກສະຕິງເນາະພີ່ນ້ອງເນາະ. ໂອ້ ທັນສະມົງສະໄໝ ນີ້ແຫຼະ ຊິແລ້ວຢູ່ ອ້ອຍ ອ້າຍເພິ່ນວ່າ ທ່ຽງໆນີ້ແລ້ວ. ນີ້ແຫຼະເນາະພີ່ນ້ອງ. ສະອອນໄມ້ບ່າວແອນນີ້ງາມ ງາມຄັກອີ່ຫຼີ ໄມ້ໂຮງເລື່ອຍເນາະ. ຖ້າບ້ານຢູ່ໃກ້ນີ້ຊື້ເອົາຢູ່ນີ້ ຊິຊື້ແຕ່ໄກ່ ຢູ່ພຸ້ນແຫຼະ ທາງສະຫວັນພຸ້ນແຫຼະ ລຸ່ມແກ້ງແຮດລົງມາທາງແຫວ່ແກ້ງກະເບົາ. ໄກເດ້ ມາພີ້ກໍໄດ້ ເພື່ອຮອດພີ້ ຈາກເຊໂນມາທາງແຫວ່ສະໜູນໄຊນີ້ກໍຍັງ 98 ກິໂລ 100 ປາຍນະ ເພື່ອມາຮອດພີ້ 140. ເອົາ ຍົກເລີຍໄດ໋ພີ່ນ້ອງເອີຍ ເບິ່ງໆ ດຽວຊິຍົກຊ່ອຍເພິ່ນກ່ອນເນາະພີ່ນ້ອງ. ໄປຍົກຊ່ອຍເພິ່ນກ່ອນນະພີ່ນ້ອງ ຊ່ອຍມືກັນ ຊ່ອຍກັນຄົນລະແຂ້ງຄົນລະຂາ. ຍົກຕິດເສົາໃສ່ຫົວ ເດີ ເດີ. ໂອ້ ລົງເລີຍ. ໂອ້ ຄຳຄູນ ຄຳຄູນອີກແລ້ວ ອັນເດ້ ໂອ້ຍ ຈຶກຈັກພຽງຄັກບາດນີ້. ໂອ້ ກວ້າງເຕີບເດ້ພີ່ນ້ອງເອີຍ ບາດນີ້ນະ. ສະບາຍດີເບີຍ ເປັນຈັ່ງໃດ ຄັກບໍ່? ສະບາຍດີ. ໂອ້ ເອົາເວີຍ ສະບາຍດີ ກ້ອງ. ສະບາຍ ສະບາຍດີ. ຄັກແລ້ວ ທ່ຽງແລ້ວ ເບິ່ງດູ ຊົມເບິ່ງດູ ເຈົ້າຂອງເຮືອນ. ທ່ຽງຄັກ ທ່ຽງຄັກ ພີ່ນ້ອງເອີຍ. ຄັກ ແນມເບິ່ງດູ. ງາມບໍ່? ງາມບໍ່? ເປັນໃດ ມັນຢາກສູງຂຶ້ນເນາະ. ນີ້ແຫຼະເນາະພີ່ນ້ອງ ນີ້ເດ້ ນີ້ແຫຼະ ປະມານນີ້ນະພີ່ນ້ອງ. ຊ່າງຫວຽດເພິ່ນວ່າ ແລ້ວໃນມື້ນີ້ເລີຍໄດ໋ເພິ່ນວ່າ. ຊ່າງຮູບຫຼໍ່ເຮັດໄວ້ ຊ່າງຫວຽດ. ທາງພໍ່ລາວວ່າຊ່າງຫວຽດໄດ໋ລາວວ່າ ບໍ່ແມ່ນຊ່າງລາວ ຊ່າງລາວລະເຮັດຊ້າ. ຫວຽດນີ້ໄວເດ້. ຫວຽດນີ້ໄວ ປັບປຸບປັບເລີຍ. ເຮົາມັກ ຕົວນີ້ ບໍ່ໄດ້ໂດນ ບໍ່ໄດ້ກິນ ບໍ່. ກໍໄດ້ຫຍັງເນາະ. ເດ້ ມີແຕ່ວ່າທາງນັ້ນມັນຈະຕ່ຳເນາະ ເພາະວ່າໂຕ ຫຼັງຈາກໂຕເຮັດກ່ອນ ທາງບໍ່ຫຼານກໍຊິໄດ້ພານ້ອງເພິ່ນໄປຊື້ກວດມວຍ ກ່ອນໜຶ່ງກິນເຂົ້າເລີຍ. ນີ້ແຫຼະ ແລ້ວກໍ ຕົວນີ້ມັນຈະຕ່ຳໜ້ອຍໜຶ່ງເນາະພີ່ນ້ອງ. ນ້ຳ ຖັງກະລະມັງ ອັນນີ້ສັກຢ່າງເນາະ ນ້ອງເນາະ. ອັນເດ ເປັນຮູບເປັນຮ່າງແລ້ວໄດ໋ບາດນີ້. ເປັນຮູບເປັນຮ່າງ ບາດນີ້ເພິ່ນຊິໄດ້ຢູ່ແບບຖາວອນແລ້ວລະພີ່ນ້ອງ ໃນບາດນີ້. ໂອ້ ໄມ້ງາມເນາະ. ງາມ ໆ ແຕ່ງໂຕຫຼໍ່ ຫຼໍ່ ແຕ່ງໂຕແບບຮຽບຮ້ອຍກວ່າຄົນໄດ໋. ທາງອ້າຍເພິ່ນກໍແຕ່ງໂຕຮຽບຮ້ອຍ. ຄັກໆ ບໍ່ຄືແບບວ່າເພິ່ນເປັນຊ່າງເນາະ. ແມ່ນ ຢາກຄ້າຍໆພະນັກງານເນາະ. ໂອ້ຍ ຄັກ ຄັກໆ ໂດຍສະເພາະຊ່າງອັນຄົນນີ້ ມີຜົມຊົງຫຼໍ່ເລີຍ ມີຜົມເປຕະຫຼອດເນາະ. ໂອ້ ໂອ້ຍ ເໝາະເຈາະຄັກບາດນີ້. ເອົາລົດໄຖຖອຍເລີຍເນາະ. ວ່າລົດໄຖເຂົ້ານີ້ແຫຼະ. ເພິ່ນເອົາລົດໄຖຖອຍເຂົ້າມານີ້ນະພີ່ນ້ອງ. ແມ່ນໆ ບໍ່ເຖິງ ເພິ່ນບໍ່ເຖິງ ເພິ່ນເອົາລົດໄຖຖອຍເຂົ້າມາເນາະ. ເວລາມຸງກໍມຸງຕອກໄປເລີຍ ຕອກຫຍ້າໄປເລີຍເນາະ. ແມ່ນແຫຼະ ນີ້ແຫຼະເນາະພີ່ນ້ອງ. ເປັນຮູບເປັນຮ່າງເປັນທີ່ຮຽບຮ້ອຍແລ້ວ ຕອນນີ້ກໍໄດ້. ບາງຄົນວ່າ ຂໍໂທດຂໍອະໄພນຳພີ່ນ້ອງ ອັນບາງຄົນວ່າ ໂອ້ຍ ລົມເກົ່ານີ້ ລົມພັດມາບັດນີ້ກໍປິວ. ນີ້ເນາະ. ປິວເລີຍເນາະ ເນາະ. ຊ້ຳກັນຫຼາຍ ພວກບາດນີ້ 3 ແມັດ. ນີ້ຕ້ອງການເລີຍນະພີ່ນ້ອງເນາະ. ຄັກໆໆໆ ເສົາກໍຫຼໍ່ຄືບ່າວແອນອີ່ຫຼີໄດ໋. ໂອເຄຢູ່ຕົວນີ້ເນາະ ແລກໆ ຖ້າເຮົາຈະໄປຊື້ໄມ້ນີ້ຍັງ ນີ້ແຫຼະ. ພີ່ນ້ອງ ຫຼັງຈາກນັ້ນເພິ່ນກໍຈະຖອຍລົດເຂົ້າມາເນາະ ເພາະວ່າເພິ່ນບໍ່ເຖິງ ເພິ່ນກໍຖອຍເຂົ້າມານີ້ເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວແອນກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີພີ່ນ້ອງ.